ຊຸມເຈົ້າຂ້ອຍນະເປັນຂີ້ກະເທີຄາຄໍກຶກກາກກຶກກາກ ບໍ່ຈັກຂີ້ມູກຂີ້ຫຍັງມັນຕັນດັງ ພີ່ນ້ອງປ້ອງປາຍເອີຍ ຝຸ່ນໜໍ່ແຕກເນາະ ຝຸ່ນຟັກໂຄລນຕັບໂຄລນປອດ. ເມື່ອກ່ອນຂ້ອຍກໍບໍ່ໄດ້ເປັນດອກທຸກຄົນ ມັນມາຝຸ່ນຫຼາຍສອງອາທິດຫຼັງເດ້ ຊຸມເຈົ້າ ສອງສາມມື້ນະ. ຄຳວ່າເຮົາໃສ່ແມສ ເຮົາກໍໃສ່ ແຕ່ມັນກໍເອົາບໍ່ຢູ່ທຸກຄົນ ຄືແບບຫວັດມັນລົງຄໍນະຊຸມເຈົ້າ ຫັນໃຈກໍຍາກນະ ພໍຄາກມາກໍບໍ່ມີນະ ແຕ່ວ່າມັນເຮັດອະຍະອະຍະຢູ່ໃນຄໍ ເຮັດຄັງຍາງຄັງຍາງຊີ້ນະ ຄືແບບຕີນເຮົາໄປເກາະໜາມນີ້ແຫຼະ ມັນເປັນຢູ່ຍາກຢູ່ຊາຊຸມເຈົ້າ. ກໍຄິດຫຍັງບໍ່ອອກ ບອກຫຍັງບໍ່ໄດ້ເນາະ ຄິດເຫັນແຕ່ແນວແຊບກໍຄືຕຳບັກຫຸ່ງ. ມາເດີຊຸມເຈົ້າ ມາກິນນຳກັນ ຕຳເຜັດໆ ກິນຈັກບາດວ່າເນາະ ເພື່ອມັນຊິໄດ້ຢັນໄດ້ຖີບອັນຂີ້ກະເທີທີ່ມັນຕິດຄໍຕິດຈະມູກເຮົາລົງໄປຫາທ້ອງ ມັນຊິໄດ້ຂີ້ແຕກອອກ. ແຊບຢູ່ເດີຊຸມເຈົ້າ ຕຳບັກຫຸ່ງກໍໄດ້ ກິນຜູ້ດຽວຄືເກົ່າທຸກຄົນ ເຮັດເອງແຊບເອງ ຈັ່ງຊີ້ລະຊີວິດແຕ່ລະມື້ແຕ່ລະເດກໍໄດ້ ຊິຕາຍ ຊີວິດເນາະຊຸມເຈົ້າເນາະ ພໍດີກະເທີນກະດອກກະເດຍ.